ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຂະນະທີ່ສະຫະລັດອາເມລິກາໄດ້ເຮັດສົງຄາມການຄ້າກັບປະເທດຕ່າງໆໃນຂອບເຂດທົ່ວໂລກໄປທົ່ວນັ້ນ, ໂດຍສະເພາະອາເມລິກາໄດ້ເຮັດສົງຄາມການຄ້າໂດຍການຂຶ້ນກຳແພງພາສີກັບປະເທດຕ່າງໆຢ່າງມະຫາໂຫດ, ບໍ່ວ່າຈະເປັນ 10%, 20%, 25% ຫຼື 100%. ເຊິ່ງປະເທດລາວຂອງພວກເຮົານັ້ນກໍຖືກສະຫະລັດອາເມລິກາກຳນົດພາສີສິນຄ້ານຳເຂົ້າຈາກປະເທດລາວນັ້ນສູງເຖິງ 48% ທ່ານຜູ້ຊົມ. ເຮັດໃຫ້ບັນຍາກາດການຄ້າຂາຍ ຫຼືວ່າການຮ່ວມມືທາງດ້ານເສດຖະກິດລະຫວ່າງສະຫະລັດອາເມລິກາກັບປະເທດອື່ນໆນັ້ນຫຼຸດໜ້ອຍຖອຍລົງ ຫຼືເວົ້າຢ່າງໜຶ່ງວ່າບັນຍາກາດການຄ້າການຂາຍນັ້ນບໍ່ຄຶກຄື້ນຄືດັ່ງແຕ່ກ່ອນ, ທ່ານຜູ້ຊົມ. ອັນນັ້ນມັນເກີດມາຈາກການທີ່ສະຫະລັດອາເມລິການັ້ນຕັ້ງກຳແພງພາສີສິນຄ້ານຳເຂົ້າຈາກປະເທດຕ່າງໆນັ້ນສູງ ຈົນບໍ່ສາມາດແຂ່ງຂັນກັບສິນຄ້າທ້ອງຖິ່ນທີ່ຜະລິດໃນສະຫະລັດອາເມລິກາໄດ້. ແຕ່ໃນທາງກັບກັນນັ້ນ, ຈີນກັບຫຼິ້ນບົດບາດສວນທາງກັບສະຫະລັດອາເມລິກາ. ຈີນໄດ້ປະກາດຍົກເວັ້ນພາສີສິນຄ້ານຳເຂົ້າຈາກ 53 ປະເທດໃນທະວີບອາຟຣິກາແບບເຕັມອັດຕາ. ນັ້ນກໍຄື ຈີນປະກາດສິນຄ້ານຳເຂົ້າຈາກບັນດາປະເທດເຫຼົ່ານີ້ 0% ທ່ານຜູ້ຊົມ. ການທີ່ປະເທດຈີນຍອມຕັດລາຍຮັບຈາກພາສີນຳເຂົ້າຂອງປະເທດໃນອາຟຣິກາ 53 ປະເທດ ສູງເຖິງ 1.4 ພັນລ້ານໂດລາສະຫະລັດນັ້ນ ບໍ່ແມ່ນເລື່ອງບັງເອີນ, ແຕ່ມັນເປັນຄວາມຕັ້ງໃຈຂອງຈີນຕ່າງຫາກ. ຈີນນັ້ນຕ້ອງການແຜ່ບົດບາດ ຫຼືວ່າຂະຫຍາຍອິດທິພົນໃນທະວີບອາຟຣິກາ. ເພາະສະນັ້ນ ຕ້ອງມີກົນລະຍຸດໃນການຄອງໃຈຂອງຜູ້ນຳປະເທດ ຫຼືວ່າປະຊາຊົນໃນທະວີບອາຟຣິກາ. ສິ່ງທີ່ຈີນຈະໄດ້ຈາກການກະທຳ ຫຼືວ່າການຍົກເວັ້ນພາສີນຳເຂົ້າສິນຄ້າຂອງຈີນຈາກບັນດາປະເທດໃນທະວີບອາຟຣິການັ້ນ, ໜຶ່ງ ເພື່ອຊ່ວຍໃຫ້ບັນດາປະເທດໃນທະວີບອາຟຣິການັ້ນຫຼຸດຜ່ອນການຂາດດຸນການຄ້າກັບບັນດາປະເທດຕ່າງໆຫຼາຍຂຶ້ນ, ເຮັດໃຫ້ພວກເຂົາເຈົ້າສາມາດສົ່ງອອກສິນຄ້າກະສິກຳ ແລະ ເຄື່ອງກະສິກຳ ຫຼືເວົ້າງ່າຍໆກໍຄືສິນຄ້າປຸງແຕ່ງເຂົ້າໄປຂາຍໃນປະເທດຈີນໄດ້ງ່າຍຂຶ້ນ. ສອງ ຈີນນັ້ນຕ້ອງການແກ້ເກມກຳແພງພາສີຂອງປະເທດສະຫະລັດອາເມລິກາ. ໃນຂະນະທີ່ຝັ່ງຕາເວັນຕົກ, ໂດຍສະເພາະແມ່ນສະຫະລັດອາເມລິກາ ກຳລັງຕັ້ງກຳແພງພາສີໃຫ້ກັບປະເທດຕ່າງໆສູງຂຶ້ນນັ້ນ, ຈີນເລືອກທີ່ຈະເປີດປະຕູເປີດກວ້າງຫຼາຍກວ່າເກົ່າ. ທັງນີ້ກໍເພື່ອດຶງດູດເອົາພັນທະມິດ ຫຼືວ່າດຶງດູດເອົາປະເທດຕ່າງໆ, ໂດຍສະເພາະແມ່ນປະເທດທີ່ກຳລັງພັດທະນານັ້ນມາຢູ່ຂ້າງຈີນຫຼາຍຂຶ້ນ. ສາມ ຈີນຕ້ອງການສ້າງອິດທິພົນ. ແນ່ນອນວ່າການຕັ້ງກຳແພງພາສີອັນມະຫາໂຫດຂອງອາເມລິການັ້ນ ມັນເຮັດໃຫ້ບົດບາດ ແລະ ອິດທິພົນການຄ້າການຂາຍຂອງສະຫະລັດອາເມລິກາກັບບັນດາປະເທດຕ່າງໆໃນຂອບເຂດທົ່ວໂລກນັ້ນຊົບເຊົາລົງ ແລະ ເຮັດໃຫ້ປະເທດຕ່າງໆນັ້ນກໍເລີ່ມຖອຍຫ່າງຈາກສະຫະລັດອາເມລິກາເຊັ່ນດຽວກັນ. ເຮັດໃຫ້ອາເມລິກາໃນເວລານີ້ຂາດພັນທະມິດຢ່າງໜັກໜ່ວງ. ນອກຈາກບັນດາປະເທດທີ່ເປັນພັນທະມິດ ແລະ ຖືກສະຫະລັດອາເມລິກາບີບໃຫ້ຄ້າຂາຍກັບສະຫະລັດອາເມລິກາເທົ່ານັ້ນ ຈຶ່ງຈະຍັງຢູ່ກັບອາເມລິກາຢູ່ໃນເວລານີ້. ແນ່ນອນ ການຊ່ວຍເຫຼືອຂອງຈີນໃນຄັ້ງນີ້ ໂດຍສະເພາະແມ່ນການຫຼຸດອັດຕາພາສີເປັນ 0% ນັ້ນ ຈະເຮັດໃຫ້ຈີນກາຍເປັນອ້າຍໃຫຍ່ທີ່ຄອງໃຈຊາວອາຟຣິກາຫຼາຍຂຶ້ນ. ເວົ້າລວມ, ເວົ້າສະເພາະແມ່ນປະເທດທີ່ຮ່ວມມືກັບຈີນໃນທະວີບອາຟຣິການັ້ນເອງ. ນະໂຍບາຍນີ້ຈະເລີ່ມມີຜົນບັງຄັບໃຊ້ນັບຕັ້ງແຕ່ວັນທີ 1 ພຶດສະພາ 2026 ນີ້, ທ່ານຜູ້ຊົມ, ໂດຍຄວບຄຸມເກືອບທຸກປະເທດໃນທະວີບອາຟຣິກາ, ຍົກເວັ້ນພຽງປະເທດດຽວທີ່ຍັງບໍ່ມີສາຍພົວພັນທາງການທູດກັບປະເທດຈີນ. ການເປີດເກມບຸກຂອງປະເທດຈີນໃນການຮ່ວມມືທາງດ້ານເສດຖະກິດ ແລະ ການຄ້າ ໂດຍການຫຼຸດພາສີເປັນ 0% ໃຫ້ກັບບັນດາປະເທດໃນທະວີບອາຟຣິການັ້ນ ຈະເຮັດໃຫ້ຈີນມີບົດບາດ ແລະ ມີອິດທິພົນໃນທະວີບອາຟຣິກາຫຼາຍຂຶ້ນ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ທະວີບອາຟຣິການັ້ນເປັນອີກທະວີບໜຶ່ງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ໂດຍສະເພາະແມ່ນແຮ່ທາດເປັນຕົ້ນ. ນອກຈາກອາຟຣິກາຈະມີແຮ່ທາດແລ້ວ, ອາຟຣິກາເອງກໍຍັງມີພະລັງງານນ້ຳມັນ ແລະ ອາຍກາດທຳມະຊາດນຳອີກດ້ວຍ. ບັນດາຊັບພະຍາກອນທຳມະຊາດເຫຼົ່ານີ້ເປັນສິ່ງທີ່ຈີນມີຄວາມຕ້ອງການຫຼາຍທີ່ສຸດ. ເພາະສະນັ້ນ ສິ່ງທີ່ຈີນຈະສາມາດເຮັດໄດ້ ຫຼືວ່າສ້າງແຮງຈູງໃຈໃຫ້ກັບບັນດາປະເທດໃນທະວີບອາຟຣິກາ ໃຫ້ຫັນມາຮ່ວມມື ແລະ ໃຫ້ຄວາມສຳຄັນຕໍ່ປະເທດຈີນຫຼາຍຂຶ້ນນັ້ນກໍຄື ພະຍາຍາມສ້າງແຮງຈູງໃຈທາງດ້ານການຄ້າ ແລະ ການສົ່ງສິນຄ້າເຂົ້າໄປຂາຍໃນປະເທດຈີນໃຫ້ຫຼາຍຂຶ້ນ. ທັງນີ້ເພື່ອຜົນປະໂຫຍດອັນຍືນຍົງຂອງປະເທດຈີນນັ້ນເອງ, ທ່ານຜູ້ຊົມ. ດ້ານໜຶ່ງ ປະເທດຈີນເອງກໍເປັນປະເທດທີ່ມີເສດຖະກິດຂະໜາດໃຫຍ່, ເປັນປະເທດທີ່ມີປະຊາກອນຫຼາຍອັນດັບສອງຂອງໂລກ, ມີຄວາມຕ້ອງການຊັບພະຍາກອນທຳມະຊາດ, ມີການບໍລິໂພກສູງ ແລະ ທີ່ສຳຄັນ ຈີນນັ້ນແມ່ນມີຄວາມຕ້ອງການວັດຖຸດິບເພື່ອນຳມາປ້ອນໂຮງງານ ແລະ ນຳມາໃຊ້ເພື່ອບໍລິໂພກພາຍໃນປະເທດນັ້ນສູງ. ເພາະ າະສະນັ້ນເວລານີ້ຈີນຈຶ່ງພະຍາຍາມຊອກຫາແຫຼ່ງວັດຖຸດິບຈາກແຫຼ່ງໃໝ່ຢູ່ສະເໝີ. ທັງນີ້ກໍເພື່ອນຳມາສະໜອງຄວາມຕ້ອງການບໍລິໂພກພາຍໃນປະເທດຂອງຈີນໃຫ້ພຽງພໍນັ້ນເອງທ່ານຜູ້ຊົມ. ດ້ານໜຶ່ງທະວີບອາຟຣິການັ້ນກໍເປັນຈຸດໝາຍປາຍທາງຂອງເສັ້ນທາງສາຍໄໝຂອງປະເທດຈີນນຳອີກດ້ວຍທ່ານຜູ້ຊົມ. ເພາະສະນັ້ນໃນເວລານີ້ພວກເຮົາຈຶ່ງເຫັນຈີນນັ້ນພະຍາຍາມສະແດງບົດບາດກົງກັນຂ້າມກັນກັບສະຫະລັດອາເມລິກາແບບຟ້າກັບເຫວນັ້ນເອງທ່ານຜູ້ຊົມ. ຈີນນັ້ນໄດ້ສະແດງບົດບາດການຄ້າແບບຍືດຫຍຸ້ນ ຫຼືເວົ້າງ່າຍໆວ່າ ພະຍາຍາມລົດອັດຕາພາສີເປັນ0%ໃຫ້ກັບບັນດາປະເທດທີ່ເປັນພັນທະມິດ ຫຼືວ່າປະເທດທີ່ມີການຮ່ວມມືກັບປະເທດຈີນນັ້ນເອງ. ສ່ວນວ່າສະຫະລັດອາເມລິການັ້ນກໍຫຼິ້ນບົດບາດໃນການບີບບັງຄັບເພີ່ມອັດຕາພາສີການຄ້າໃຫ້ກັບບັນດາປະເທດຕ່າງໆແບບມະຫາໂຫດ. ສະນັ້ນຈຶ່ງເຮັດໃຫ້ຫຼາຍປະເທດນັ້ນຖອຍຫ່າງຈາກສະຫະລັດອາເມລິກາ ຫຼືຫັນຫຼັງໃຫ້ກັບສະຫະລັດອາເມລິກາ ແລ້ວມາຮ່ວມມືທຳມາຄ້າຂາຍກັບປະເທດຈີນຫຼາຍຂຶ້ນນັ້ນເອງທ່ານຜູ້ຊົມ. ສະບາຍດີ.